ສະບາຍດີ ໄດ້ຍິນສຽງຂອກແຂກຂອກແຂກເນາະ. ນີ້ ກະປູນາ ໄດ້ກະປູນາແບບເປັນໆມາ. ມື້ນີ້ຊິເອົາມາປີ້ງຕຳແຈ່ວແບບແຫ້ງ ໃຫ້ທຸກຄົນເບິ່ງນຳກັນ. ໄຂ່ອອກພ້ອມ ມາເບິ່ງນຳກັນເດີທຸກຄົນ. ລ້າງຂີ້ດິນອອກ. ນີ້ກະລ້າງແລ້ວແລ້ວເນາະ ປູ ໄດ້ປະມານນີ້. ດຽວເອົາໄປປີ້ງກັນ. ຕອນນີ້ກຳລັງເຮັດຫຍັງເດນີ້? ດັງໄຟ ປີ້ງກະປູ ປີ້ງກະປູ. ມາປີ້ງກະປູກັນເດີ. ຫຼານຂ້ອຍກໍມານັ່ງເຝົ້າຂູດໝາກຫຸ່ງ. ຫອມ ຫອມ ຫອມບໍ່ກິ່ງແກ້ວ? ຫອມ ຫອມ. ແມ່ວະ ເອົາແມ່ວະ. ມັນຈະອອກ. ນີ້ ປີ້ງກະປູຫອມໆເລີຍ ກຳລັງເຫຼືອງ ໃກ້ຊິສຸກແລ້ວ ຫອມເດ້ ເຮົາປີ້ງເອົານະ. ເປັນໃດ ໃກ້ແລ້ວບໍ່? ໃກ້ແລ້ວບໍ່? ໃກ້ແລ້ວ ໃກ້ຊິໄໝ້ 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 ໃກ້ຊິໄໝ້. ຫອມແດງ ໆ ນີ້ພີ່ນ້ອງ ປີ້ງກະປູ ມື້ນີ້ເມນູແຈ່ວກະປູ ອາຫານບ້ານນາເຮົາ. ພະແນກຊິມ ລອງຊິມເບິ່ງບໍ່ນະ. ນີ້ ຈີ່ໝາກເຜັດກັບຫອມແດງ ເກືອບລືມ. ໜຶ້ງຜັກໄວ້ກິນກັບແຈ່ວ ໃຜມັກຜັກຫຍັງກະໜຶ້ງຜັກນັ້ນເດີ. ເຮົາກໍມັກຫຼາຍຢ່າງກະປົນກັນເລີຍ. ເອົາໄວ້ ຖ້າມັນສຸກບາດ ເຮັດແຈ່ວກະປູໃຫ້ທຸກຄົນເບິ່ງນຳກັນ. ມື້ນີ້ກິນເຂົ້າກັບແຈ່ວກະປູນະ. ມາເລີ່ມຕຳ ໃສ່ໝາກເຜັດ. ຫຼານຂ້ອຍກໍຢາກເຂົ້າກ້ອງນຳເດ້ຊະ. ຢາກເຂົ້າບໍ່? ຜົມຟຶ້ງໆ ຫຍຶງໆ. ໃສ່ໝາກເຜັດທີ່ເຮົາຈີ່ໄວ້. ໃສ່ຫອມແດງ ເຮົາຈີ່ໄວ້ຄືກັນ ຈີ່ໄວ້. ຕຳໝາກເຜັດກັບຫອມແດງ. ຫຼານຂ້ອຍກໍ ໂອ້ຍ ດື້ຂະໜາດນະ ບໍ່ຈັກເປົ່າ. ແບບຫຼິ້ນໝາກປຸ້ງ. ມາ ບາດນີ້ເຮົາມາແກະກະປູລົງມາຕຳເລີຍ. ເອົາທ້ອງມັນມາຕຳ ກຳລັງໜຶ້ງ ແຈ່ວ. ບໍ່ເອົາດອກແຂ້ງຂາ ມັນຕຳຍາກ ມັນຊິຄາຄໍ. ຈີ່ຈົນໄໝ້ ເມົາແຕ່ເຮັດນັ້ນເຮັດນີ້. ເອົາໜຶ້ງຜັກ. ຮ້ອງເພງບໍ່ເກັ່ງ? ຫື? ຮ້ອງເພງຊະບໍ່? ແມ່ນ. ເພງຫຍັງ? ແບດ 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 ເດ. ຮ້ອງໃໝ່ດູ ຮ້ອງເປັນຢູ່ບໍ່? ຮ້ອງແມ ຮ້ອງໃຫ້ເພິ່ນຟັງ. ຮ້ອງຄືແມ່ເຈົ້າຮ້ອງອັນນີ້. ຕຳ ໂຕນ້ອຍກໍຕຳງ່າຍຢູ່. ເອົາມາປຸງກັນບາດນີ້ ໃສ່ຜົງວິເສດກ່ອນ. ໃສ່ນ້ຳປາແດກທີ່ເຮົາເຈືອຈາງກັບນ້ຳ ເພື່ອຊິບໍ່ໃຫ້ມັນເຄັມຫຼາຍ ກໍໃຫ້ມັນມີນ້ຳໜ້ອຍໜຶ່ງ. ໃສ່ປາແດກເຂັ້ມຂຸ້ນໜ້ອຍໜຶ່ງ ມັນຈະເຄັມ. ປຸງຕາມໃຈມັກເດີ. ຊີມກ່ອນບາດນີ້. ແຊບເລີຍພີ່ນ້ອງ ເປັນອາຫານບ້ານໆເນາະ ບໍ່ໄດ້ປຸງຫຍັງຫຼາຍ. ເຂົ້າໜຽວຄຸຍ ກໍໄດ້ຍິນສຽງແມງວັນກໍປົກກະຕິເດີ ເພາະວ່າປາແດກເນາະ ຂອງຄູ່ກັນ. ພວກອ່ອງມັນເຮົາກໍເອົາມາຈ້ຳ ໂຕໃດມັນຍັງກິນໄດ້. ນີ້ ແລ້ວກໍປູຜັກເຮົາສຸກແລ້ວ. ແລ້ວ ແລ້ວກໍມີແຈ່ວກະປູໜຶ້ງຜັກ ແລ້ວກໍອ່ອງກະປູເນາະ. ແຈ່ວກະປູຂອງເຮົາກໍແລ້ວແລ້ວ ອາດຊິເປັນແຈ່ວກະປູແບບແຫ້ງ ແລ້ວກະອ່ອງກະປູ ລວກຜັກລວມທີ່ເຮົາມັກກິນເນາະ. ໜ້າຕາປະມານນີ້ເດີ ແລ້ວກໍຢ່າລືມກົດໄລ ກົດແຊເພຈໃຫ້ແດ່ເດີ ມຸກດາວັນ ສະຕິພອນເນາະ. ຂອບໃຈຫຼາຍໆ ມື້ໜ້າພົບກັນໃໝ່ເດີ.